ນ້ຳໜຶ່ງ ນ້ຳສອງ ນ້ຳສາມ ຊິນອກນ້ຳໃດກໍຈັ່ງຄ່ອຍນອກ. ເຂົາພັກໃສ່ນ້ຳອັນ 10 ວັນຫັ້ນນະ. ເຕີມກະສຸນ ເຕີມອາວຸດ ພັດລຳກ້ອງ ຕຽມອາຫານ ແລ້ວກໍສືບສວນວ່າສັດຕູນະມັນຢູ່ໃສ. ນີ້ ດັ່ງນັ້ນໃນເມື່ອເປັນແບບນັ້ນ ກັບຫົວໜ້າເຂົາກໍບອກແລ້ວເດ້ ເຂົາປະກາດແລ້ວເດ້ ຫົວໜ້າຝ່າຍຕໍ່ຕ້ານ. ກໍຍັງວ່າປາລາວີເດ້ ຫົວໜ້າຝ່າຍຕໍ່ຕ້ານ ເບິດໂລກເຂົາສະໜັບສະໜູນເດ້ ປະຊາຊົນອີຣານທົ່ວໂລກເຂົາສະໜັບສະໜູນ ມັນເປັນທາງການແລ້ວເດ້ ລາວປະກາດເປັນທາງການແລ້ວ ເຈົ້າຍັງບໍ່ຮູ້ຫວາ ດາຕະລາ? ໂອ້ຍ ເຈົ້ານີ້ນະ ບໍ່ທັນການແລ້ວເດີ. ເຈົ້າກໍຕິດຕໍ່ໄປເບິ່ງຕິ ຂ້ອຍກໍໂພສລົງໄປຢູ່ເດ້ ເຂົາສະເຫຼີມສະຫຼອງກັນທຸກລັດທຸກເມືອງ ໃນອາເມລິກາ ໃນໂລກ ໃນເຢຍລະມັນ ໃນຝຣັ່ງເສດ ໃນໃສກໍແລ້ວແຕ່. ເຂົາສຳພາດລາວອອກທີວີຢູ່ເດ້. ອັນນັ້ນແຫຼະຝ່າຍຄ້ານ. ໂດນັລ ທຣຳ ກໍຕ້ອງປະຊຸມກັບພວກນີ້ວ່າ ເຈົ້າພ້ອມແລ້ວບໍ່ຊິກຳອາວຸດ? ເຈົ້າພ້ອມແລ້ວບໍ່ຊິລົບເດ້? ຖ້າອາເມລິກາລົບນີ້ ຈະບໍ່ແມ່ນອາເມລິກາໄປລົບໂດຍຕົງ ເຈົ້າຕ້ອງລົບດ້ວຍ. ເຈົ້າຢູ່ອາເມລິກາ ບໍ່ແມ່ນເຈົ້າຊິມາປະທ້ວງລ້າໆ ເຈົ້າຕ້ອງໄປລົບພ້ອມ. ຂ້ອຍບໍ່ໄດ້ມາເຮັດໃຫ້ເຈົ້າຢ່າງດຽວ ເຈົ້າຕ້ອງເຮັດເອົາເອງຄືກັນ. ນັ້ນ ອັນນີ້ມັນເປັນມາຮອດນີ້ແລ້ວເດີ ມັນມາຮອດນີ້ແລ້ວ. ອັນນີ້ແຫຼະ ໂລກທັງໂລກນະ. ດັ່ງນັ້ນ ພວກທີ່ໄປສະໜັບສະໜູນຜະເດັດການ ຢາກໃຫ້ອາເມລິກາລົ້ມສະຫຼາຍ ອັນພວກນີ້ນະ ມັນບໍ່ຄິດ ມັນບໍ່ຄິດ ມັນບໍ່ເຂົ້າໃຈ ມັນບໍ່ຮຽນຮູ້. ຖາມວ່າເຈົ້າຊິຢູ່ນຳຜະເດັດການໄດ້ບໍ່? ເອົ້າ ບໍ່ຕ້ອງເວົ້າຫຍັງດອກ ຕາຕະລາ. ຖ້າວ່າປະເທດໄທກາຍເປັນຄອມມິວນິດ ເຈົ້າຊິຢູ່ໄດ້ບໍ່? ເຈົ້າຊິລົງທະເລບໍ່? ຂ້ອຍຢາກຖາມເຈົ້າແດ່. ຂ້ອຍເວົ້າແບບນີ້ດອກເດີ ຫຼານເດີ. ຖາມວ່າຄົນໄທທີ່ມັກອີຣານ ມັກຣັດເຊຍ ມັກໂຊວຽດ ມັກຈີນ ຖາມວ່າອາເມລິກາບໍ່ມີແລ້ວດຽວນີ້ນະ ມີແຕ່ພວກນັ້ນມາກຳອຳນາດ ພວກເຈົ້າຊິຢູ່ນຳເຂົາໄດ້ຫວາ? ເຈົ້າຕອບຂ້ອຍໄດ້ບໍ່? ເຈົ້າຊິຢູ່ນຳເຂົາໄດ້ບໍ່? ຖາມວ່າປະເທດໄທນີ້ຊິເປັນຄອມມິວນິດ ແລ້ວເຈົ້າຊິຢູ່ນຳໄດ້ບໍ່? ຖ້າວ່າໂຊວຽດກັບຈີນມາຄຸມປະເທດໄທແລ້ວນະ ຄັນພວກນີ້ເຂົ້າມານີ້ ເຂົາຕ້ອງລົ້ມລະບອບເດ້. ເຂົາບໍ່ໄດ້ຮັກສາລະບອບນີ້ໄວ້ເດ້ ລະບອບທີ່ເຈົ້າມີຄູ່ມື້ນີ້ນະ. ເຂົາຈະປຸກປັ່ນປະຊາຊົນໃຫ້ລົ້ມລະບອບເດ້ ເໝືອນດັ່ງປະເທດລາວເປັນນັ້ນແຫຼະ. ເຈົ້າຊີວິດລາວກໍເປັນຫຍັງ? ເຈົ້າຊີວິດລາວກໍເປັນສ່ວນໜຶ່ງຂອງວິກຕິມນັ້ນແຫຼະ. ເຊື່ອໃຈວ່າຄອມມິວນິດຊິຮັກສາລະບອບນີ້ໄວ້. ເຈົ້າກໍໄປເບິ່ງຕິ ຄັນຢາກຮູ້ປະຫວັດຂອງລາວກໍໄດ້ ໄປເບິ່ງຢູ່ໃນພາບຈາກອະດີດຫັ້ນເດ້. ກໍແມ່ນຄົນໄທ ກໍແມ່ນຄົນໂລກນີ້ແຫຼະ ຖ່າຍຮູບໄວ້ນະ ວິດີໂອໄວ້ນະ. ໄປເບິ່ງໃນບັນທຶກກັນເດ້ ເຂົາລົ້ມລະບອບວຽງຈັນແບບໃດ? ລະບອບອານາຈັກລາວແບບໃດ? ເຂົາລົ້ມແບບໃດ? ເຈົ້າຄົນຊື່ ເຈົ້າຄົນດີ ຊື່ຫຼາຍຈົນໂງ່ຫັ້ນແຫຼ້ວ ຕົກໂງ່ໃຫ້ເຂົາ. ທະຫານກໍເຊື່ອວ່າເຂົາຊິດີ. ສັນຍາສັນຕິພາບມາແລ້ວ ຍອມປົດອາວຸດ. ຖ້າເຈົ້າບໍ່ປົດອາວຸດຫັ້ນນະ ຖ້າເຂົາຫັກຫຼັງເຈົ້າຍັງສູ້ຄືນໄດ້. ຂ້າພະເຈົ້າຢາກບອກວ່າ ໂຈນກ່ອນຊິເຂົ້າບ້ານຂ້າພະເຈົ້ານີ້ ຖ້າຂ້າພະເຈົ້າມີປືນຢູ່ໃນບ້ານ ອາກາຈັກສອງກະບອກນີ້ນະ ໃຫ້ເຈົ້າເຂົ້າມາໂລດ. ເຈົ້າ 10 ຄົນກໍມາໂລດ 10 ຄົນຫັ້ນນະ. ຂ້ອຍມີປືນ ຂ້ອຍຄົນດຽວ ເຈົ້າ 10 ຄົນມາ. ກ່ອນເຈົ້າຊິຜ່ານປະຕູຂ້ອຍເຂົ້າມາ ເຈົ້າບໍ່ຕາຍແລ້ວບໍ? ແຕ່ຖ້າຂ້ອຍບໍ່ມີຫຍັງຈັກດີ້ນະ ຂ້ອຍປົດອາວຸດແລ້ວ ຂ້ອຍຊິເອົາຫຍັງມາສູ້ເຈົ້າ 10 ຄົນ? ຂ້າພະເຈົ້າຜູ້ດຽວຢູ່ໃນບ້ານ ມີປືນສອງກະບອກ ມີລູກປືນເຕັມອັດຕານີ້ນະ ເຈົ້າເຂົ້າບ້ານຂ້ອຍບໍ່ໄດ້ດອກ 10 ຄົນນັ້ນນະ. ມາໂລດ ໃຫ້ເຈົ້າມາ ໃຫ້ເຈົ້າເຂົ້າມາໂລດ. ນີ້ ໃຫ້ຄິດເອົາ. ດັ່ງນັ້ນ ການຕໍ່ສູ້ນີ້ນະ ອັນນັ້ນບໍ່ແມ່ນນັກທະຫານບໍ່ດີເດ້ ຕ ຕາຕະລາ. ທະຫານເຂົາສູ້ ແຕ່ນັກການເມືອງເປັນບ້າ. ນັກການເມືອງແມ່ນໃຜ? ສຸວັນນະພູມ ມະຫາສຸວັນນະວົງ. ບໍ່ແມ່ນຄວາມຜິດທະຫານ ຂ້າພະເຈົ້ານີ້ບໍ່ໄດ້ແມ່ນຄວາມຜິດທະຫານຈັກດີ້ ເພາະຂ້າພະເຈົ້າເຫັນກັບຕາ. ນາຍົກດ່າທະຫານ. ນາຍົກດ່າທະຫານເດ້ ດ່າພວກນາຍພົນ. ຖ້າຜູ້ໃດບໍ່ຢາກຢູ່ໃນປະເທດ ເຮີໜີ. ຜູ້ໃດບໍ່ຢາກປົດອາວຸດ ນາຍພົນທອງປາວຈຶ່ງປົດດາວ ປົດໝວກ ຖິ້ມລົງໂຕະຕໍ່ໜ້າ ຈຶ່ງໜີ ຍ່າງໜີເດ້ ແລະ ນາຍພົນທອງປາວລາວບໍ່ຕາຍ. ລາວມາຕາຍຢູ່ອາເມລິກາ ມາເສຍຊີວິດຢູ່ອາເມລິກາ. ລາວພາຄອບພາຄົວລາວໜີມາເດ້. ພວກຄົນມົ້ງສ່ວນໃຫຍ່ໜີມາເດ້. ອິນເທເລັກຕູແອນຂອງມົ້ງຈະມາມີບົດບາດຢູ່ອາເມລິກາ. ສ່ວນຄົນລາວບໍ່ໜີນັ້ນຕາຍເຄິ່ງໜຶ່ງ. ລາວນີ້ຕາຍເຄິ່ງໜຶ່ງນະ ມັນຈັ່ງອ່ອນແອ ມັນຈັ່ງເປັນບ້າຢູ່ຄືຄູ່ມື້ນີ້ນະ. ເຫັນບໍ່ລະ? ຜູ້ໃຫຍ່ຕາຍເບິດແລ້ວ ຄົນສຳຄັນຕາຍເບິດແລ້ວ ເຫຼືອແຕ່ຜູ້ເລັກຜູ້ນ້ອຍ ແລ້ວບໍ່ເອົາກັນໄດ້ ເຕົ້າລວມກັນບໍ່ໄດ້. ຄົນມົ້ງເຂົາຍັງມີບົດບາດຢູ່ເດ້ ນາຍພົນເຂົາຍັງເດ້. ອາເມລິກາເອົາເຂົາມາເບິດເດ້. ພວກຢູ່ນຳຫຼັງກະໂຕນມາ ໜີມາ ແລ່ນນຳກົ້ນ ຈົນຊິໝົດຈາກຊຳເໜືອຊຽງຂວາງນັ້ນແຫຼະ ຈົນຊິໝົດຈາກລ່ອງແຈ້ງແລ້ວ ໜີມາໝົດ. ຄົນ 4-5 ແສນ ໜີມາ 3-4 ແສນແລ້ວ. ເຫຼືອແຕ່ພວກໄປບໍ່ໄດ້ ໄປບໍ່ທັນຊື່ໆໃດ໋. ຖ້າໄປໄດ້ເຂົາຊິໄປເບິດ. ຖ້າໝາມັນໄປໄດ້ ມັນກໍຊິລອຍນ້ຳຂອງໄປ. ຖ້າຫຼັກໄຟຟ້າມັນຍ້າຍໄດ້ ມັນກໍຊິຍ້າຍໄປໄດ໋ ໄປນຳນາຍພົນວັງປາວ. ນີ້ແຫຼະພີ່ນ້ອງ. ດັ່ງນັ້ນຄົນລາວເຮົານີ້ ຖ້າເຮົາຍັງບໍ່ມີສະຕິຊາດແບບນີ້ນະ ເຮົາຊິພູມໃຈນຳລະບອບອັນນີ້ ທີ່ເອົາແກວມາຂົ່ມເຫງຄົນລາວ ທີ່ເອົາເຈັກມາຂົ່ມເຫງຄົນລາວ ທີ່ເອົາໂຊວຽດ ເອົາຣັດເຊຍມາຂົ່ມເຫງຄົນລາວຢູ່ທຸກວັນນີ້. ດັ່ງພວກບັກອັງເຕີນກຳລັງໃຫຍ່ຄູ່ມື້ນີ້ນະ. ຂ້າພະເຈົ້າບໍ່ໄດ້ປ່ອຍເດ້ບັກອັງເຕີນນີ້ນະ. ເມືອເມືອງລາວມື້ໃດເຈີກັນໂລດ ກິນສັນແຂ້ງໂລດບັກອັງເຕີນມຶງອະ. ມຶງກິນສັນແຂ້ງກູແນ່ໆ ແນ່ນອນເດີ ມຶງຢ່າເກັ່ງເດີ ບັກສັນດານສັດ ບັກສັນດານໝາ. ມຶງກິນສັນແຂ້ງໂລດ ແຂ້ວກະວ່ອງຢູ່ແລ້ວ ມັນບໍ່ມີແຂ້ວຍຳເຂົ້າແລ້ວນະ. ເຫັນບໍ່ລະ? ກະລູກນ້ອງມັນສົ່ງມານີ້ນະ ບັກມາບວດແລ້ວມາບຽດນີ້ນະ ມາບຽດແລ້ວມາບັງອາດນີ້ນະ ມາຈາກນຸ່ງຜ້າເຫຼືອງແລ້ວມາເປັນທິດເປັນຈານ. ບັກທິດ ບັກທິດໂນເທບວົງສາ ມຶງຈຳເອົາໄວ້ ມຶງຢູ່ຍາກແລ້ວໃນອາເມລິກາດຽວນີ້ນະ. ຂ້າພະເຈົ້າເປີດໜ້າເປີດຕາມັນທົ່ວໂລກ. ຄົນລາວໃນອາເມລິກາ ຄັນບໍ່ມີຫົວໃຈນະ ມຸດດິນແກ່ນຕາຍຊະ. ພວກເຈົ້າຢ່າໃຫ້ຄົນແບບນີ້ມາດູຖູກຢຽດຫຍາມ. ພວກເຈົ້າມຸດດິນແກ່ນຕາຍໂລດ ກັ້ນໃຈຕາຍຄືກັບນັ້ນແມງໝີ່ນີ້ນະ. ຖ້າພວກເຈົ້າບໍ່ມີຫົວໃຈນະ ເຮົາເປັນຄົນລາວນະ ເຮົາຊິໃຫ້ໃຜມາດູຖູກຢຽດຫຍາມແມ່ນບໍ່ລະ? ນີ້ແຫຼະ ມັນບໍ່ແມ່ນເພິ່ນນັ້ນດອກ ໄປບັງຄັບເພິ່ນເອົາປືນຈີ້. ຄັນເອົາປືນຈີ້ ເພິ່ນກໍບໍ່ມີທາງເລືອກແລ້ວທີ່ບໍ່ຍອມນະ. ບໍ່ມີໃຜດອກຢາກຍອມລະລາຊະບັນລັງລົງນະ. ເກີດມາເພິ່ນເປັນລາຊະວົງຢູ່ແລ້ວ. ເອົາປືນຈີ້ ນ້ອງອັນ ຈັນທະວີ ສຸພັນນະວົງ ໃຫ້ລູກນ້ອງ ໃຫ້ບັກໄກສອນເອົາປືນໄປຈີ້. ຖາມເບິ່ງ ຖາມລູກຊາຍສຸພັນນະວົງເບິ່ງ ມັນມາຢູ່ເມືອງຝຣັ່ງ ຖາມເບິ່ງ ພວກເຈົ້າກ້າຖາມບໍ່? ບັກໃຫຍ່ມັນກໍຢູ່ນິວຊີແລນ ຖາມມັນເດ້. ລູກຊາຍກົກມັນກໍຖືກແກວຂ້າ ລູກສາວມັນຢູ່ວຽງຈັນອີແກ້ວກໍຖືກແກວຂ້າ. ແລ້ວບັກນ້ອງຊາຍຫຼ້ານີ້ຈັ່ງມາເປັນທູດນີ້ນະ ຈັກເຂົາຊິມ້ຽນມື້ໃດ ອັນນີ້ກໍໄດ້. ມັນຊິມີຫຍັງ? ຕ້ອງເຮັດວຽກໃຫ້ເຂົາ ຕ້ອງຍອມເປັນໝາພານໂຄສະນາຊວນເຊື່ອໃຫ້ເຂົາ ແມ່ນບໍ່ ນ້ອງຈັນທະວີ? ດັ່ງນັ້ນຄົນລາວເຮົາ ຂ້າພະເຈົ້າຂໍປີນີ້ນະ ປີໃໝ່ປີນີ້ ປີໃໝ່ລາວ ຂໍໃຫ້ພວກທ່ານເປັນໂຕເອງ. ບໍ່ໄດ້ຂໍຫຍັງ ບໍ່ຢາກໄດ້ເງິນໄດ້ຄຳຫຍັງໝົດ ຢາກໃຫ້ພວກທ່ານເປັນໂຕເອງວ່າ ທ່ານເປັນໃຜ ເປັນຫຍັງຈັ່ງໜີມາ ສາເຫດໃດ ມາແລ້ວຊິໄປທາງໃດ ຊິເປັນຫຍັງ ຊິໄປເປັນຂ້ອຍເຂົາອີກ ຊິກັບຄືນມາເປັນທາດລາວແດງອີກບໍ່? ຊິກັບຄືນໄປຮັບໃຊ້ເຂົາອີກບໍ່? ຢາກຖາມແດ່ ມີຫົວໃຈຢູ່ບໍ່? ທຳມະດາຄົນນີ້ມັນຕ້ອງມີຫົວໃຈໃດ໋ ຕາຍແລ້ວຕ້ອງຫຼາບໃດ໋. ສະບາຍດີມຸນ. ຂະໜາດໝານະ ມັນຖືກນ້ຳຮ້ອນແລ້ວ ມັນຍັງຮູ້ຈັກຮ້ອງເອັງໆໄປໃດ໋. ອັນນີ້ຄົນນະຖືກນ້ຳຮ້ອນແລ້ວນີ້ ມິດຈີລີຫວາ. ເຮົາຕ້ອງຄິດໃດ໋ພີ່ນ້ອງເອີຍ. ຂ້າພະເຈົ້າຢາກໄດ້ໂຕນີ້ລະ ຢາກໄດ້ຄວາມສາມັກຄີນີ້. ຢູ່ບ້ານຂ້າພະເຈົ້ານີ້ ສະມາຄົມຕ່າງໆຕອນນີ້ ປະຊຸມກັນຢາກຈັດງານຄົບຮອບອົບພະຍົບ. ຂ້າພະເຈົ້າກໍຢາກຮູ້ຄວາມໝາຍວ່າ ອົບພະຍົບມັນໝາຍວ່າຫຍັງ? ມີບາງຄົນວ່າບໍ່ຕ້ອງເວົ້າເລື່ອງອົບພະຍົບວ່າຊັ້ນ. ເພິ່ນກໍປະຊຸມກັນ ຂ້າພະເຈົ້າກໍໄປນັ່ງຟັງ. ລາງເທື່ອຂ້າພະເຈົ້າກໍຫົວຈົນໄສ້ຊິຂາດພຸ້ນແຫຼະ ໃນໃຈຂ້າພະເຈົ້າ. ບໍ່ຢາກໃຫ້ເວົ້າເລື່ອງອົບພະຍົບ ມັນຜ່ານໄປແລ້ວວ່າຊັ້ນ. ຊິລວມກັນເລື່ອງໃດຊະ? ທາງບ້ານທາງເມືອງເຂົາບອກ ພວກອົບພະຍົບ ເອັກຊີເລນີ້ ມີຄວາມໝາຍເດ້ ມາມີເຫດຜົນເດ້ ເຈົ້າບໍ່ໄດ້ມາເຮັດບຸນພະເວດເດ້. ດັ່ງນັ້ນ ການລວມໂຕກັນເພື່ອລຳລຶກເຖິງວັນນັ້ນ ວັນທີ່ອຸປະສັກ ວັນທີ່ເຈັບປວດ ວັນທີ່ຢູ່ໃນຄວາມມືດມົນນັ້ນ ລຳລຶກເຖິງຄວາມເຈັບປວດອັນນັ້ນ ເພື່ອບໍ່ໃຫ້ມີລືມສະຕິ ເພື່ອໃຫ້ລະມັດລະວັງ ເພື່ອໃຫ້ມີຄວາມສາມັກຄີ ເພື່ອໃຫ້ຄວາມໜັກແໜ້ນ. ບໍ່ເຮັດໄດ້ແບບຄືກັນກັບວ່າ ໜີມາແບບຫຼານສາວອັນສຸໄລມານີແຫຼະ. ບາດເຂົາເວົ້າເຈົ້າບໍ່ແມ່ນອົບພະຍົບ ເຈົ້າບໍ່ໄດ້ໜີອັນ ເຈົ້າບໍ່ໄດ້ໜີອັນ ໂພລິຕິກ ເຈົ້າຕົວະເດີ. ຄັນເຈົ້າເວົ້ານະ ຄືບັກໜຶ່ງ ມັນ ຂ້ອຍບໍ່ໄດ້ໜີເປັນອົບພະຍົບນະ ໃຫ້ມັນໄປເວົ້າໂລດ ສານຊິຕອບດອກ. ດັ່ງນັ້ນ ສານອາເມລິກາເຂົາບອກວ່າເຈົ້າບໍ່ໜີອົບພະຍົບ ເຈົ້າເປັນ false immigration ເຫັນບໍ່? ຂໍລີ້ໄພການເມືອງກໍບໍ່ແມ່ນເດ້ ບໍ່ໄດ້ເດ້ ເພາະວ່າສະຕາຕຸຍຂອງເຈົ້າ ໝາຍຄວາມວ່າເຈົ້າເປັນອົບພະຍົບການເມືອງຈັ່ງໄດ້ເດ້. ອ້າວ ບໍ່ຕ້ອງໄປເວົ້າໄກດອກນ້ອງທະນະພອນ ເວົ້າເລື່ອງສະຫະປະຊາຊາດນີ້ນະ ຖ້າເຈົ້າມາແຕ່ເມືອງລາວ ໂອ້ຍ ຂ້ອຍໜີຈາກລະບອບຄອມມິວນິດວ່າຊັ້ນ ໜີວິດປັບ ຂ້ອຍບໍ່ແມ່ນເດ້ ຂ້ອຍບໍ່ໜີຈາກຄອມມິວນິດເດ້. ມີຈັກຄົນເວົ້າ ມີຈັກຄົນກ້າເວົ້າ? ເຂົາສືບໄປສືບມາ ເຈົ້າບໍ່ໄດ້ໜີຈາກຄອມມິວນິດ ເຈົ້າຕົວະ ເຈົ້າຢາກໄປຕ່າງປະເທດຊື່ໆ ບໍ່ມີທາງເຂົາຊິໃຫ້ເຈົ້າໄປ. ເຂົາຈຶ່ງສອບສວນແລ້ວສອບສວນອີກໄດ໋ ໃນປະເທດໄທກໍໄດ້ ຄົນໄທເຂົາສອບສວນແລ້ວສອບສວນອີກ ວ່າເຈົ້າມີອັນຕະລາຍແທ້ບໍ່? ຄັນມີອັນຕະລາຍຄືກັນກັບອັນ ແມ່ນຫຍັງ ທ້າວອີ່ຫຍັງຕອນນີ້ນະ ຈ້າງເຂົາກໍບໍ່ສົ່ງຄືນ ທີ່ດັງແທນໝໍແຄນ ທ້າວຫຍັງເກາະ ເຫັນບໍ່? ໝໍແຄນນັ້ນບໍ່ຈັກວ່າຊິໄປໃສ ອັນນັ້ນບໍ່ມີຮອດພາສປອດ ເວົ້າໄປຊື່ໆ ກໍແມ່ນລູກຫຼານປະຕິວັດ ອັນນັ້ນມັນບໍ່ແມ່ນຄົນ ມັນບໍ່ແມ່ນຄົນຄືພວກເຮົາເດ້ ມັນລູກຫຼານປະຕິວັດ ມັນບໍ່ຈັກດອກເລື່ອງຊິໜີໄປຕ່າງປະເທດ ມັນບໍ່ຮູ້ ມັນບໍ່ໄດ້ກະກຽມແນວນັ້ນ. ກ່ອນມັນຊິເວົ້າຫຍັງຄັດຄ້ານລັດຖະບານອາເມລິກາ ຄັດຄ້ານລັດຖະບານລາວ ມັນຕ້ອງມີວີຊາ ມີພາສປອດໄປຢູ່ໄທກ່ອນ. ອັນນີ້ມັນບໍ່ໄດ້ເຈດຕະນາຈະຂໍລີ້ໄພການເມືອງ ບ່າວໝໍແຄນ ມັນກໍເລີຍຕາຍຟຣີ. ແຕ່ວ່າມາໝໍນີ້ມັນສະຫຼາດເດ້ ມັນມາຢູ່ເມືອງໄທ. ດຽວນີ້ມັນຖືກລັດຖະບານໄທປົກປ້ອງໄວ້ ມັນຖືກສະຫະປະຊາຊາດປົກປ້ອງໄວ້. ທ້າວລາວຊິເຮັດຫຍັງໄດ້? ເຈົ້າຊິຂ້າມຊາຍແດນມາຂ້າວ່າຊັ້ນ. ພວກຄົນລາວເປັນຮ້ອຍໆຄົນນັ້ນຊິຂ້າມຊາຍແດນມາຂ້າ ພວກທີ່ເພິ່ນຮັກຊາດແຮງຫັ້ນນະ ບັດເບິ່ງໜ້າແລ້ວແມ່ນແກວ ດັ່ງບັກແຂ້ວຫ້ຽນນະ ແມ່ນແກວ. ສະບາຍດີສົມພອນ ຖາມອາຊີບມັນຫຍັງວ່າຊັ້ນ. ອາຊີບຂາຍຂອງປອມວ່າຊັ້ນ. ປະກາດຂາຍຂອງປອມທາງອິນເຕີເນັດ ຈັບຂອງປອມຕັ້ງເທີເລີເທີເລີ ຂາຍກັນແບບບໍ່ແອ້ມບໍ່ອາຍເມືອງລາວ. ຂ້າພະເຈົ້າມາຢູ່ເມືອງນອກຈັກປີ? ທ້າວຂຽວ ທ້າວຂຽວ ຂອບໃຈ ທ້າວຂຽວ. ບັກທີ່ອອກມາຕໍ່ຕ້ານນະ ລະກາຍເປັນແກວ ບັກແກວ ຂາຍຂອງປອມກິນ. ຜູ້ຊາຍເຮົານີ້ຂາຍຂອງປອມກິນນີ້ນະ ອອກໜ້າອອກຕາ ຂາຍທາງຜ່ານອິນເຕີເນັດ.